ວິດີໂອນີ້ເຮົາມາຕໍ່ຫົວຂໍ້ຄື້ນກົນຈັກ ເຊິ່ງເປັນອີກໜຶ່ງຫົວຂໍ້ທີ່ເພິ່ນອອກເສັງທຸກໆປີເນາະ, ທຸກໆປີ. ອາຈານລວມມາຕັ້ງແຕ່ປີ 2016 ຫາປີ 2024 ລວມກັນໃນສ່ວນຂອງຄື້ນກົນຈັກກໍມີຢູ່ 14 ຂໍ້ເນາະ. ດຽວເຮົາຈະແກ້ໄປເທື່ອລະຂໍ້ ແລ້ວກະໃນລະຫວ່າງທີ່ເຮົາແກ້ໄປຫັ້ນ ອາຈານຢາກໃຫ້ພວກເຮົາທີ່ເບິ່ງຢູ່ຫັ້ນນະ ໄດ້ຂຽນສະຫຼຸບສູດໄວ້ນຳເນາະ, ມີເຈ້ຍວາງທາງຂ້າງ. ຢ່າງເຊັ່ນຄືຂໍ້ທີ 1 ນີ້ນະ ເຮົາໃຊ້ສູດຫຍັງຂຽນໄວ້, ຂໍ້ທີ 2 ໃຊ້ສູດຫຍັງຂຽນໄວ້, ຂໍ້ທີ 3 ໃຊ້ສູດຫຍັງຂຽນໄວ້, ຂໍ້ທີ 4 ສູດຫຍັງຂຽນໄວ້ຊີ້ນະ. ສູດໃດທີ່ມັນຊ້ຳກັນເຮົາກະບໍ່ຂຽນຊີ້ນະ. ຫຼັງຈາກທີ່ເຮົາແກ້ເບິດແລ້ວ ເຮົາມາເບິ່ງເຈ້ຍຄືນ ເພື່ອທີ່ຈະມາເບິ່ງຄືນວ່າ ເຮີ້ຍ ໃນສ່ວນທີ່ເພິ່ນອອກເສັງຫັ້ນນະ ສູດທີ່ເພິ່ນອອກເສັງມີຫຍັງແດ່, ເລື່ອງທີ່ເພິ່ນອອກເສັງໃນຫົວຂໍ້ຄື້ນກົນຈັກມີຫຍັງແດ່ຊີ້ນະເນາະ. ອັນນີ້ແມ່ນເປັນວິດີໂອທີ່ອາຈານເຮັດຂຶ້ນມາເພື່ອໃຫ້ເຮົາໄດ້ວິເຄາະຄືນບົດເສັງເນາະ, ເບິ່ງຄືນບົດເສັງວ່າສ່ວນທີ່ເພິ່ນອອກເສັງມີສ່ວນໃດແດ່ເນາະ. ແນ່ນອນວ່າເພິ່ນບໍ່ໄດ້ອອກເສັງທັງເບິດ. ຍົກຕົວຢ່າງຂອງຄື້ນກົນຈັກມັນກໍມີຫຼາຍ ມີກວ້າງເນາະ, ແຕ່ເພິ່ນບໍ່ໄດ້ອອກເສັງທັງເບິດຊີ້ນະ. ດຽວເຮົາມາເບິ່ງກັນວ່າສ່ວນທີ່ເພິ່ນອອກເສັງແຕ່ລະປີແຕ່ລະສົກອອກຫຍັງແດ່, ປີລ່າສຸດເພິ່ນອອກຫຍັງຊີ້ນະ, ເຮົາກໍຊິໄດ້ຮູ້ຈຸດເນັ້ນເນາະ. ດຽວເຮົາໄປເບິ່ງຂໍ້ທີ 1 ເນາະ, ຂໍ້ທີ 1 ຂໍ້ທີ 1 ເພິ່ນວ່າ ຄື້ນນ້ຳເຄື່ອນທີ່ດ້ວຍຄວາມໄວ 2 ແມັດຕໍ່ວິ, ເຄື່ອນທີ່ດ້ວຍຄວາມໄວ 2 ແມັດຕໍ່ວິ, ອັນນີ້ໝາຍເຖິງຕົວ V ເນາະ. ໄລຍະຫ່າງລະຫວ່າງສອງຈອມຄື້ນທີ່ຖັດກັນແມ່ນ 1 ແມັດ. ໄລຍະຫ່າງລະຫວ່າງສອງຈອມຄື້ນທີ່ຖັດກັນ, ສອງຈອມຄື້ນທີ່ຖັດກັນໝາຍເຖິງຄື້ນຈອມນີ້ກັບຈອມນີ້ເນາະ, ເຊິ່ງໄລຍະຫ່າງຕົວນີ້ນີ້ແມ່ນເຮົາ ໄລຍະຫ່າງຕົວນີ້ແມ່ນຄວາມຍາວຄື້ນເນາະ, ແມ່ນລຳດາ. ສະແດງວ່າຫຍັງ? ສະແດງວ່າ 1 ແມັດນີ້ ອັນນີ້ແມ່ນລຳດາ ໄດ້ ກໍຄືເຮົາມີລຳດາ ມີຄວາມຍາວຄື້ນເນາະ. ເຂົາຈະຖາມຫາຫຍັງ? ຂໍ້ໃດແມ່ນເວລາຮອບວຽນຂອງຄື້ນນ້ຳ? ຂໍ້ໃດແມ່ນເວລາຮອບວຽນຂອງຄື້ນນ້ຳ? ຖາມຫາເວລາຮອບວຽນ ເຂົາເຈົ້າໃຫ້ V ໃຫ້ລຳດາມາເນາະ. ໃນນັ້ນສູດຫຼັກທີ່ເຮົາມັກຈະໃຊ້ກັນໃນສ່ວນຂອງຄື້ນກົນຈັກນີ້ແມ່ນ V ເທົ່າກັບລຳດາຄູນ F ແມ່ນບໍ່? V ເທົ່າກັບລຳດາຄູນ F. ແຕ່ວ່າຢູ່ໃນຂໍ້ນີ້ຄືເຂົາເຈົ້າສຳຜັດຕ້ອງການຊອກຫາເວລາຮອບວຽນ, ເວລາຮອບວຽນແມ່ນໂຕ T ເນາະ, ໂຕ T ໃຫ້ເຮົາແປງນະ. ເຮົາຮູ້ວ່າ F ນະເທົ່າກັບ 1 ສ່ວນ T ນັ້ນໝາຍຄວາມຫຍັງ? ສູດຂອງ V ເຮົາສາມາດໃຊ້ອີກສູດນີ້ໄດ້ ກໍຄືເທົ່າກັບລຳດາຄູນໃຫ້ 1 ສ່ວນ T ເນາະ, ຫຼືບໍ່ກໍອາດຈະຂຽນງາມໆຊີ້ກໍໄດ້ V ເທົ່າກັບລຳດາສ່ວນ T ໃຫຍ່ກໍໄດ້ຊີ້ນະ. ໄດ້ ເຮົາຖອນເອົາ T ຈາກນີ້ T ເທົ່າກັບຫຍັງ? T ເທົ່າກັບລຳດາສ່ວນ V ໃນນັ້ນລຳດາແມ່ນ 1 V ແມ່ນ 2 ເນາະ. ສະນັ້ນແລ້ວເວລາຮອບວຽນຂອງເຮົາຈຶ່ງຈະເທົ່າກັບ 0.5 ວິ. ນີ້ຄືເວລາຮອບວຽນ, ເວລາຮອບວຽນແມ່ນເວລາທີ່ຄື້ນເຄື່ອນທີ່ ໃຊ້ເຄື່ອນທີ່ຄົບໜຶ່ງຮອບເນາະ. ຄຳຕອບແມ່ນຂໍ້ B. ໄປເບິ່ງຂໍ້ທີ 2 ຂໍ້ທີ 2 ເພິ່ນອອກຫຍັງ? ຂໍ້ທີ 2 ເພິ່ນວ່າຄື້ນໜຶ່ງມີຄວາມຖີ່, ຄວາມຖີ່ແມ່ນຕົວ F ນະ, ເຄື່ອນທີ່ດ້ວຍຄວາມໄວ 330 ແມັດຕໍ່ວິ, ອັນນີ້ແມ່ນຕົວ V. ຄວາມຍາວຄື້ນແມ່ນເທົ່າໃດ? ຖາມຫາລຳດາ. ຄືເລື່ອງຂອງຄື້ນນີ້ຈະອອກບໍ່ຍາກເນາະ, ອອກສະບາຍເນາະ, ຄື້ນກົນຈັກ. ໂອເຄ ເຮົາມີ F ມີ V ຊອກຫາລຳດາ ກໍຈາກສູດຫຍັງ? ສູດທີ່ອາຈານຂຽນໄປໃນຂໍ້ເທິງຫັ້ນກໍໄດ້, ກໍຄືຈາກສູດ V ເທົ່າກັບລຳດາຄູນ F ເນາະ. ຖອນເອົາລຳດາ, ຖອນເອົາລຳດາຈະໄດ້ V ສ່ວນ F ນະຕາ. V ເທົ່າກັບເທົ່າໃດລະ? 330 ຫານໃຫ້ 1000, 330 ຫານໃຫ້ 1000 ອອກຢູ່ 0.33 ແມັດ. ນີ້ຄືລຳດາເນາະ. ຄຳຕອບແມ່ນຂໍ້ B ຄືເກົ່າ ແມ່ນຕາ? ແມ່ນແລ້ວເນາະ 0.33. ຕໍ່ໄປຂໍ້ທີ 3 ຂໍ້ທີ 3 ເປັນທິດສະດີ. ເຂົາເຈົ້າວ່າຂໍ້ໃດບໍ່ແມ່ນຄຸນລັກສະນະຂອງຄື້ນ? ຂໍ້ໃດບໍ່ແມ່ນຄຸນລັກສະນະຂອງຄື້ນ? ຄົນທີ່ຈະຕອບຂໍ້ນີ້ໄດ້ນີ້ນະ ຕ້ອງກຳຄຸນລັກສະນະຂອງຄື້ນໃຫ້ມັນໄດ້ກ່ອນວ່າຄຸນລັກສະນະຂອງຄື້ນແມ່ນຫຍັງເນາະ. ໂຕນີ້ນີ້ເຂົາເຈົ້າຖາມວ່າຂໍ້ໃດບໍ່ແມ່ນຄຸນລັກສະນະຂອງຄື້ນເນາະ. ກ່ອນເບິດເຮົາຕ້ອງທົບທວນຄືນກ່ອນວ່າຄຸນລັກສະນະຂອງຄື້ນມີຫຍັງແດ່ເນາະ. ຄຸນລັກສະນະຂອງຄື້ນເດີ ອັນທີໜຶ່ງ ຄື້ນນີ້ສາມາດສະທ້ອນໄດ້. ສອງ ຫັກເຫ. ສາມ ລ້ຽວວົນ. ສີ່ ສອດສະຫຼັບ. ໄດ້ ຄຸນລັກສະນະຂອງຄື້ນມີສີ່ຢ່າງ. ສະທ້ອນແມ່ນນີ້, ການສະທ້ອນນີ້ແມ່ນນີ້, ການຫັກຂອງຄື້ນແມ່ນນີ້, ການສອດສະຫຼັບແມ່ນນີ້. ໄດ້ ການຕົກກະທົບບໍ່ແມ່ນ. ນີ້ຄືຄຳຕອບທີ່ຖືກຕ້ອງສຳລັບຂໍ້ທີ 3. ເຂົາຈະຖາມຫາຂໍ້ໃດບໍ່ແມ່ນຄຸນລັກສະນະຂອງຄື້ນເນາະ. ຂໍ້ A B C ແມ່ນໆເບິດເນາະ, ຂໍ້ D ບໍ່ແມ່ນ. ໄດ້ ເປັນທິດສະດີ. ຂໍ້ທີສີ່ ຄື້ນໜຶ່ງມີສົມຜົນ y ເທົ່າກັບສີ່ຊິນ 200 ປີທີ ລົບສອງປີອິກ ຫົວໜ່ວຍຂອງສົມຜົນດັ່ງກ່າວເປັນຊັງຕີແມັດເນາະ. ຄວາມຖີ່ຄື້ນແມ່ນຂໍ້ໃດ? ຖາມຫາຄວາມຖີ່ເນາະ. ຄືໃນຂໍ້ນີ້ນີ້ ອາຈານຢາກໃຫ້ເຮົາໄດ້ຈັ່ງຊີ້ເນາະ, ເຂົາຈະໃຫ້ສົມຜົນມາຈັ່ງຊີ້ນີ້ ເຮົາຮູ້ y ເທົ່າກັບສີ່ຊິນ 200 ເນາະ 200 ປີທີ ລົບສອງປີອິກ ຫົວໜ່ວຍເປັນຊັງຕີແມັດ. ເຂົາຈະຖາມຫາຄວາມຖີ່ນະ. ກ່ອນທີ່ຈະໄປຊອກຫາຄວາມຖີ່ ອາຈານຢາກໃຫ້ເຮົາກຳນົດສິ່ງທີ່ເຂົາໃຫ້ມາໃນສົມຜົນໃຫ້ໄດ້ກ່ອນ ວ່າໃນສົມຜົນທີ່ເພິ່ນໃຫ້ມານີ້ ເຮົາເຫັນຫຍັງແດ່ ເຮົາມີຫຍັງແດ່ຊີ້ນະເນາະ. ເຊິ່ງວິທີການກຳນົດກະໃຫ້ເຮົາທຽບສົມຜົນທີ່ເພິ່ນໃຫ້ມາໃສ່ກັບສົມຜົນທົ່ວໄປຂອງຄື້ນ. ສົມຜົນທົ່ວໄປຂອງຄື້ນນີ້ຈະມີຢູ່ສອງສົມຜົນ ອາຈານຂຽນໃຫ້. ສົມຜົນທີໜຶ່ງ y ເທົ່າກັບ a ບໍ່ແມ່ນມີສອງສົມຜົນ ເອີ້ນມີສອງແບບ ມີສອງຮູບແບບໃນການຂຽນ y ເທົ່າກັບ a ຊິນໂອເມກາ t ລົບໃຫ້ສອງ ບວກລົບເນາະ ບວກລົບ ບໍ່ແມ່ນລົບຢ່າງດຽວ ສອງປີອິກສ່ວນລຳດາຊີ້ນະ. ນີ້ຄືສົມຜົນໃນຮູບທີໜຶ່ງເນາະ ຫຼືເຮົາອາດຈະຂຽນໃນຮູບນີ້ກໍໄດ້ ສົມຜົນ ຂຽນໃນຮູບນີ້ກໍໄດ້ y ເທົ່າກັບ a ຊິນຫຍັງ ສອງປີທີສ່ວນ t ໃຫຍ່ ບວກລົບສອງປີອິກສ່ວນໃຫ້ລຳດາຊີ້ນະ. ໄດ້. ຫຼັງຈາກທີ່ເຮົາທຽບສົມຜົນທີ່ເພິ່ນໃຫ້ມາ ກໍຄືຕົວສີແດງນີ້ເນາະ ໃສ່ສົມຜົນນີ້ ເຮົາຈະເຫັນຫຍັງ? ເຮົາຈະເຫັນວ່າ ອໍ a ນີ້ເທົ່າກັບ 4 ຊັງຕີແມັດ. ໄດ້ ກໍຄືໄລຍະປ່ຽນເທົ່າກັບ 4 ຊັງຕີແມັດ. ເຮົາເຫັນຫຍັງອີກ? ເຮົາເຫັນວ່າ ໂອເມການີ້ນະ ເທົ່າກັບຫຍັງ? ເທົ່າກັບ 200 ປີຊີ້ນະ. ເຫັນວ່າ ນີ້ຄືສິ່ງທີ່ເຮົາໄດ້ຈາກສົມຜົນ. ໄດ້ ອັນຕິນະ. ຖ້າເຮົາທຽບໃສ່ສົມຜົນນີ້ກໍຄືກັນ ເຫັນບໍ່? ສະແດງວ່າ a ເທົ່າກັບ 4 ຊັງຕີແມັດເນາະ. ຖ້າເຮົາທຽບໃສ່ສົມຜົນລຸ່ມໃດ ເຮົາຈະເຫັນວ່າ ໂອ້ 200 ປີນີ້ນະ ເທົ່າກັບສອງປີສ່ວນ t ແມ່ນບໍ່ລະ? ໄດ້ ອັນຕິເນາະ ແລະ ສອງປີອິກເທົ່າກັບຫຍັງ? ເທົ່າກັບສອງປີອິກສ່ວນລຳດາຊີ້ນະ ເນາະ. ຫຼັງຈາກທີ່ເຮົາທຽບ ເຮົາເຫັນຫຍັງ? ຫຼັງຈາກທີ່ເຮົາທຽບ ເຮົາເຫັນວ່າໂອເມກາຂອງເຮົານະ ເທົ່າ 200 ປີລາດຽງຕໍ່ວິ ແມ່ນບໍ່? ນີ້ ຄັນເຮົາໄດ້ໂອເມກາ ຄວາມຖີ່ມັນກໍສະບາຍຕົວະນະ. ສະນັ້ນ ຄວາມຖີ່ f ເທົ່າຫຍັງ? ເຮົາມີສູດໂອເມກາເທົ່າກັບສອງປີ f ເນາະ. f ຈະເທົ່າກັບໂອເມກາສ່ວນສອງປີ. ດຽວນີ້ເຮົາມີໂອເມກາກຳນົດຈາກສົມຜົນທີ່ເພິ່ນໃຫ້ມາແມ່ນເທົ່າກັບ 200 ປີ ໄດ້ ສ່ວນໃຫ້ສອງປີ ໄດ້ຫຍັງ? ໄດ້ f ເທົ່າກັບ 100 ເຮີດນະ. f ເທົ່າກັບ 100 ເຮີດ. ຄຳຕອບເປັນຂໍ້ C ນີ້ນະ. ໄດ້. ອັນນີ້ແມ່ນວິທີແກ້ແບບງ່າຍໆເນາະ ວິທີແກ້ແບບງ່າຍໆນະ. ຫຼືອີກວິທີໜຶ່ງ ອີກວິທີໜຶ່ງ ອີກວິທີໜຶ່ງໃນການຊອກຫາ t ເຮົາໃຊ້ ໃນການຊອກຫາ f ຊັ້ນດອກ f ເທົ່າກັບໜຶ່ງສ່ວນ t ກໍໄດ້ f ເທົ່າກັບໜຶ່ງສ່ວນ t ກໍໄດ້. ແລ້ວເຮົາໄປຊອກຫາ t ຊອກຫາ t ໂດຍການຫຍັງ? ໂດຍການວາງໂຕນີ້ ຂໍໂທດ ໂດຍການວາງກ້ອນນີ້ ນີ້ໆ ຂອງສົມຜົນທີ່ເພິ່ນໃຫ້ມາເທົ່າກັບກ້ອນນີ້ ເຫັນບໍ່? ໄດ້. ອັນນີ້ຄືສຳປະສິດທີ່ຢູ່ໃນສົມຜົນເນາະ ປຽບທຽບສຳປະສິດລະຫວ່າງສົມຜົນທີ່ເພິ່ນໃຫ້ມາກັບສົມຜົນທົ່ວໄປຂອງຄື້ນ ເຮົາຈະໄດ້ຫຍັງ? ເຮົາຈະໄດ້ວ່າ 200 ປີ t ນະ ທຽບສຳປະສິດໃດ ເທົ່າກັບຫຍັງ? ເທົ່າກັບສອງປີ t ສ່ວນໃຫ້ t ໃຫຍ່ເນາະ. ຫຼັງຈາກນັ້ນເຮົາຖອນເອົາ t ໃຫຍ່ t ໃຫຍ່ໄດ້ຫຍັງ? ຖອນເອົາ t ໃຫຍ່ ຍ້າຍ 200 ປີ t ລົງໄປ ເທົ່າກັບສອງປີ t ສ່ວນໃຫ້ 200 ປີ t ຕັດ t ກັບ t ນີ້ ປີກັບປີນີ້ ໄ ໄດ້ ຮ່ອນລົງເນາະ ຂັດຈ້ອນລົງໃຫ້ນ້ອຍ ໂດຍການຫານສອງ ຫານສອງເທິງໆເຫຼືອໜຶ່ງ ທາງລຸ່ມເຫຼືອ 100 ນັ້ນເຕີ ສະແດງວ່າ T ເທົ່າກັບ 1 ສ່ວນ 100 ເນາະ. ເມື່ອ T ເທົ່າກັບ 1 ສ່ວນ 100 ເຮົາຈະໄດ້ຫຍັງ? ເຮົາມາແທນໃສ່ສົມຜົນຂອງ F ນີ້ ຂໍໂທດ ແທນໃສ່ສູດຂອງ F ເຮົາຈະໄດ້ F ເທົ່າກັບຫຍັງ? F ເທົ່າກັບ 1 ສ່ວນໃຫ້ T T ແມ່ນ 1 ສ່ວນໃຫ້ 100 ຫັ້ນເນາະ. ໄດ້ ນອກຄູນນອກ ໃນຄູນໃນ ໄດ້ F ເທົ່າກັບ 100 ເຊັ່ນກັນ ຫົວໜ່ວຍເປັນເຮີດເນາະ. ແກ້ແບບນີ້ກໍໄດ້ເດີເນາະ. ສຳລັບຂໍ້ທີ 4 ເນາະ. ຕໍ່ໄປຂໍ້ທີ 5 ຂໍ້ທີ 5 ຂໍ້ທີ 5 ກໍນອນຢູ່ໃນປີ 2016 2017 ຄືເກົ່າ ແຕ່ວ່າໃນປີນີ້ນີ້ເພິ່ນໃຫ້ເປັນສົມຜົນມາຄືເກົ່າອີກ ເຫັນບໍ່? ແຕ່ເພິ່ນຖາມຫາຫຍັງ? ຖາມຫາໄລຍະເຄື່ອນຍ້າຍໃຫຍ່ສຸດ ຖາມຫາໄລຍະເຄື່ອນຍ້າຍໃຫຍ່ສຸດ. ໄລຍະເຄື່ອນຍ້າຍໃຫຍ່ສຸດແມ່ນຫຍັງອາຈານ? ໄລຍະເຄື່ອນຍ້າຍ ຖ້າຫາກເປັນໄລຍະເຄື່ອນຍ້າຍລ້າໆຫັ້ນນະ ແມ່ນໂຕ x ແຕ່ຖ້າເປັນໄລຍະເຄື່ອນຍ້າຍໃຫຍ່ສຸດຫັ້ນນະ ໝາຍເຖິງໂຕ A ໝາຍເຖິງໄລຍະປ່ຽນ. ໄລຍະປ່ຽນນີ້ໝາຍເຖິງໄລຍະເຄື່ອນຍ້າຍໃຫຍ່ສຸດເດີ. ສະນັ້ນແລ້ວ ຖາມວ່າໄລຍະເຄື່ອນຍ້າຍໃຫຍ່ສຸດແມ່ນເທົ່າໃດລະ? ໄລຍະເຄື່ອນຍ້າຍໃຫຍ່ສຸດກໍຕ້ອງແມ່ນໂຕນີ້ຕົວະ. ໄດ້ ຫົວໜ່ວຍເປັນຊັງຕີແມັດ. ຄຳຕອບແມ່ນຂໍ້ D ເນາະ. ທຽບໃສ່ສົມຜົນທົ່ວໄປ y ເທົ່າ A ຊິນເນາະ A ຊິນໂອເມກາ t ບວກລົບ 2 ປີ x ສ່ວນລຳດາ. ຈະເຫັນວ່າຫຍັງ? ຈະເຫັນວ່າ ເຮີ້ຍ ໄລຍະເຄື່ອນຍ້າຍໃຫຍ່ສຸດນະ ໝາຍເຖິງໂຕນີ້ ແມ່ນຕິ? ໄດ້ເນາະ. ນັ້ນຄືຂໍ້ທີ 5 ບໍ່ໄດ້ແກ້ຊ້ຳເນາະ. ເພິ່ນອອກກັນງ່າຍໆ. ຕໍ່ໄປ ຂໍ້ທີ 6 ຄື້ນຂະບວນໜຶ່ງສັ່ນໄກວດ້ວຍຄວາມຖີ່ 50 ຮອບຕໍ່ວິ. ອັນນີ້ແມ່ນຄວາມຖີ່ 50 ຮອບຕໍ່ວິ. ຫົວໜ່ວຍ ຄວາມຖີ່ຈະສັນຍະລັກເປັນຕົວ F ສະແດງວ່າ F ຂອງເຮົາເທົ່າກັບ 50 ຮອບຕໍ່ວິເນາະ ແລະ ມີຄວາມຍາວຄື້ນ 10 ຊັງຕີແມັດ. ຄວາມຍາວຄື້ນກໍຄືລຳດາ 10 ຊັງຕີແມັດເນາະ. ເຂົາເຈົ້າວ່າ ຖ້າຄື້ນຂະບວນນີ້ເຄື່ອນທີ່ໄດ້ໄລຍະທາງ ໄລຍະທາງກໍຄືຕົວ S ນະ ຈະໃຊ້ເວລາເທົ່າໃດ? ໂອ້ ຖາມຫາເວລາທີ່ມັນໃຊ້ນະ. ໃນການຊອກຫາເວລາກໍສາມາດຊອກຈາກສູດຕົວນີ້ ວ່າຄື້ນນີ້ຈະເຄື່ອນທີ່ຊື່ສະໝ່ຳສະເໝີໃນແວດລ້ອມນັ້ນໆເນາະ. ສະນັ້ນແລ້ວເຮົາສາມາດຊອກຫາ T ໄດ້ຈາກ S ນີ້ເທົ່າກັບຫຍັງ? S ນີ້ເທົ່າກັບ V ຄູນ T ຖອນເອົາ T T ເທົ່າກັບ S ສ່ວນ V ໄດ້ນະ. ເຊິ່ງ S ເຮົາມີແລ້ວ ກໍຄືໄລຍະທາງທີ່ຄື້ນໄປໄດ້ ໄດ້. ຕົວທີ່ເຮົາຍັງບໍ່ມີນີ້ແມ່ນຍັງບໍ່ມີຕົວ V ຫັ້ນເນາະ ຍັງບໍ່ມີຕົວ V ຫັ້ນ ເຮົາຂຽນເປັນສົມຜົນໄວ້ ໄປຊອກຫາຕົວ V. ຊອກ V ຈາກໃສລະ? ໄດ້ບໍ່ນີ້? V ເທົ່າກັບລຳດາຄູນ F ໄດ້ບໍ່ນີ້? ໄດ້. ເຮົາສາມາດເຫັນໃສ່ V ເທົ່າກັບລຳດາຄູນ F ໄດ້. ລຳດາແມ່ນ 10 ຊັງຕີແມັດ 10 ຊັງຕີແມັດ ໃຫ້ພວກເຮົາປ່ຽນເປັນແມັດ ມັນອອກຢູ່ 10 ຄູນ 10 ກຳລັງລົບ 2 ແມັດ ຫຼືບໍ່ກະອອກຢູ່ 0.1 ແມັດກະໄດ້ຄືກັນເດີ 0.1 ແມັດກະໄດ້ເນາະ. ອາຈານຈະແທນເປັນ 10 ຄູນ 10 ກຳລັງລົບ 2 ເນາະ ມາຄູນໃຫ້ຫຍັງ? ຄູນໃຫ້ກັບ 50 ເຮົາຈະໄດ້ V ເທົ່າກັບຫຍັງ? V ເທົ່າກັບ 500 ຄູນ 10 ກຳລັງລົບ 2 500 ຄູນ 10 ກຳລັງລົບ 2 ກໍຄືອອກຢູ່ 5 ແມັດຕໍ່ວິນັ້ນເອງເນາະ. ເມື່ອເຮົາໄດ້ V ແລ້ວ ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ T T ເທົ່າກັບ S S ກໍຄື 20 ສ່ວນ 5 ອອກຢູ່ 4 ວິເນາະ. ສະແດງວ່າເວລາທີ່ຄື້ນໃຊ້ເຄື່ອນທີ່ເພື່ອໃຫ້ໄດ້ໄລຍະທາງ 20 ແມັດນະ ເທົ່າກັບ 4 ວິ. ຄຳຕອບແມ່ນຂໍ້ C ເນາະ ຄຳຕອບແມ່ນຂໍ້ C. ນັ້ນຄືຂໍ້ທີ 6. ໄປເບິ່ງຂໍ້ທີ 7 ຂໍ້ທີ 7 ເມື່ອສັ້ນເຊືອກທີ່ຍາວ 2 ແມັດ ໃຫ້ເກີດຫ້າຄື້ນລູກຈັ້ງເນາະ ລູກຄື້ນດັ່ງກ່າວມີຄວາມຍາວຄື້ນເທົ່າໃດ? ໂອ້ ອັນນີ້ແມ່ນເປັນເລື່ອງຂອງຄື້ນຈັ້ງເນາະ ຄື້ນຈັ້ງ. ອັນນີ້ແມ່ນຄວາມຍາວຂອງເສັ້ນເຊືອກທີ່ເພິ່ນສັ້ນຂຶ້ນລົງ ສັ້ນຂຶ້ນລົງເພື່ອເຮັດໃຫ້ເກີດຄື້ນຈັ້ງ. ຄວາມຍາວຂອງເສັ້ນເຊືອກນະຄັບ ສັນຍະລັກເປັນຕົວ L ເນາະ ເກີດຄື້ນຫ້າລູກ ເນາະ ຫ້າລູກຄື້ນຈ້າງ ຕົວນີ້ແມ່ນຕົວ N ເດີ ລູກຄື້ນດັ່ງກ່າວມີຄວາມຍາວຄື້ນເທົ່າໃດ ກໍຄືຖາມຫາລຳດາເນາະ. ຄື້ນຈ້າງກໍຄືຈະເປັນແບບນີ້ ຄື້ນຈ້າງ ອາຈານແຕ້ມໃຫ້ເບິ່ງ ຈະເປັນແບບນີ້ ຄື້ນຈ້າງລັກສະນະນີ້ນະ ຄື້ນຈາກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ແມ່ນຫົກລູກຄື້ນໄດ໋ນີ້ ແບບນີ້ເອີ້ນວ່າຫົກລູກຄື້ນສຳລັບຄື້ນຈ້າງນະຮະ. ໂອເຄ ດຽວນີ້ສູດມັນມີຫຍັງລະ ສູດ ຈາກສູດ ຈາກສູດ ລຳດາເທົ່າກັບສອງຄູນ L ສ່ວນ N ນີ້ຄືສູດການພົວພັນລະຫວ່າງຄວາມຍາວຂອງຄື້ນກັບຄວາມຍາວຂອງເສັ້ນເຊືອກທີ່ເຮັດໃຫ້ເກີດຄື້ນຈ້າງເນາະ. ລຳດາເທົ່າກັບສອງຄູນ L ສ່ວນ N ໃນນັ້ນ N ເທົ່າກັບຫ້າລູກເນາະ N ເທົ່າກັບຫ້າ ສະນັ້ນເຮົາສາມາດແທນເພື່ອຊອກຫາລຳດາໄດ້ ກໍຄືສອງຄູນໃຫ້ L L ແມ່ນສອງເນາະ ສອງມາສ່ວນໃຫ້ຫ້າ ສະແດງວ່າເທົ່າກັບຫຍັງ? ເທົ່າກັບສີ່ສ່ວນຫ້າ ລຳດາເອົາເທົ່າໃດ? ສີ່ສ່ວນຫ້າ 0.8 ບໍ່? 0.8 ຫົວໜ່ວຍເປັນແມັດເນາະ 0.8 ຫົວໜ່ວຍເປັນແມັດ. ນັ້ນຄືຂໍ້ທີເຈັດ ຄື້ນຈ້າງນະ ຄື້ນຈ້າງເນາະ. ຂໍ້ທີແປດເປັນທິດສະດີ ເປັນທິດສະດີ ທິດສະດີຕົວນີ້ຢູ່ໃນບົດທີ 20 ເນາະ ຄື້ນແມ່ເຫຼັກໄຟຟ້າ ບົດທີ 20 ບົດທີ 21 ແຖວນີ້ແຫຼະນະ. ເຂົາເຈົ້າວ່າເຣດານຳໃຊ້ຄື້ນແມ່ເຫຼັກໄຟຟ້າຊະນິດໃດ? ຕົວນີ້ນີ້ ຖ້າຫາກວ່າເຮົາອ່ານຢູ່ໃນເນື້ອໃນຂອງມັນ ຢູ່ໃນທິດສະດີ ເຮົາກໍຊິເຫັນເນາະ, ຖ້າຫາກວ່າບໍ່ອ່ານກໍບໍ່ເຫັນເນາະ. ເພາະສະນັ້ນອາຈານຂໍຕອບເລີຍເດີ ສຳລັບຕົວນີ້ເດີ. ເຣດານຳໃຊ້ຄື້ນແມ່ເຫຼັກໄຟຟ້າຊະນິດຄື້ນໄມໂຄຣເວບເນາະ, ຄື້ນໄມໂຄຣເວບ. ຄຳຕອບແມ່ນຂໍ້ D. ໄປຕໍ່ຂໍ້ທີເກົ້າ ຂໍ້ທີເກົ້າ ຂໍ້ທີເກົ້າ ເພິ່ນໃຫ້ສົມຜົນມາອີກນະ. ເຮົາເຫັນຫຍັງບໍ່? ເຮົາເຫັນຫຍັງບໍ່? ເຮົາເຫັນບໍ່ວ່າໃນບົດເລກກ່ຽວກັບຄື້ນນີ້ ສູດທີ່ເພິ່ນໃຊ້ ອັນທີໜຶ່ງ ອາຈານກຳໄດ້ນີ້ ອັນທີໜຶ່ງແມ່ນຫຍັງ? V ເທົ່າກັບລຳດາຄູນ F ຫຼືວ່າ V ເທົ່າກັບລຳດາສ່ວນ T ຫັ້ນ, ອັນນັ້ນຄືສູດທີໜຶ່ງ. ອັນທີສອງມາເລີຍແມ່ນເພິ່ນໃຫ້ເປັນສົມຜົນມານີ້ນະ. ເພາະແລ້ວເຮົາຕ້ອງກຳໃຫ້ໄດ້, ເຮົາຕ້ອງເບິ່ງອັນນ່າ ວິທີແກ້ ກໍລະນີທີ່ເພິ່ນໃຫ້ສົມຜົນມາໃຫ້ເປັນ ວ່າຖ້າເພິ່ນໃຫ້ສົມຜົນມາ ເຮົາຈະແກ້ຈັ່ງໃດຊີ້ນະ. ນະ ເບິ່ງຕາມນີ້ແຫຼະ, ສຶກສາຕາມວິດີໂອຕື່ມນີ້ກໍໄດ້ນະ. ໄປເບິ່ງຂໍ້ມູນທີ່ເພິ່ນໃຫ້. ສົມຜົນຄື້ນຕາມເສັ້ນເຊືອກ y ເທົ່າກັບຫ້າຊິນປີ ຄູນໃຫ້ກັບ 0.5x ບວກ 10t ຊັງຕີແມັດ. ຄວາມໄວຂອງຄື້ນແມ່ນເທົ່າໃດ? ກໍລະນີນີ້ຖາມຫາຄວາມໄວຂອງຄື້ນລະນະ, ຖາມຫາຄວາມໄວຂອງຄື້ນລະ, ຖາມຫາຕົວ v ຖາມຫາຕົວ v ເຮັດຈັ່ງໃດລະ? ນະ ຄືອາຈານເວົ້າຫັ້ນແຫຼະ ຊິຖາມຫາຫຍັງກະຢ່າ, ແຕ່ເຮົານີ້ນະ ໃຫ້ດຶງຂໍ້ມູນອອກມາຈາກສົມຜົນທີ່ເພິ່ນໃຫ້ ໃຫ້ໄດ້ ວ່າໃນສົມຜົນເຮົາມີຫຍັງແດ່ຊີ້ນະ ນະ. ໃນການດຶງກໍເລີ່ມຕົ້ນຈາກ ໂອເຄ ຂຽນສົມຜົນທີ່ເພິ່ນໃຫ້ມານີ້ກ່ອນ. ສົມຜົນທີ່ເພິ່ນໃຫ້ມາແມ່ນຫຍັງ? y ເທົ່າກັບຫ້າຊິນປີ 0.5x ບວກ 10t ນີ້ຄືສົມຜົນທີ່ເພິ່ນໃຫ້ມາເນາະ. ໃນການກຳນົດຂໍ້ມູນຈາກສົມຜົນທີ່ເພິ່ນໃຫ້ມາວ່າເພິ່ນໃຫ້ຫຍັງແດ່ນະ, ເຮົາກໍເອົາສົມຜົນທີ່ເພິ່ນໃຫ້ມາຫັ້ນໄປທຽບໃສ່ກັບສົມຜົນທົ່ວໄປຂອງຄື້ນ. ໝາຍຄວາມວ່າເຮົາຕ້ອງກຳໄດ້ສົມຜົນທົ່ວໄປຂອງຄື້ນວ່າມັນມີຮູບຮ່າງຈັ່ງໃດເນາະ. ແຕ່ວ່າຖ້າຫາກເຮົາສັງເກດດີໆ ຂໍ້ນີ້ນີ້ຢາກໃຫ້ລະວັງດີໆເນາະ, ຄືສົມຜົນທົ່ວໄປຂອງຄື້ນ ກ່ອນທີ່ຈະເອົາໄປທຽບໃສ່ກັບສົມຜົນທົ່ວໄປຂອງຄື້ນ, ເຮົາເຮັດໃຫ້ສົມຜົນທີ່ເພິ່ນໃຫ້ມາຢູ່ໃນຮູບຮ່າງດຽວກັນກັບສົມຜົນທົ່ວໄປເສຍກ່ອນ. ແບບໃດອາຈານ? ອັນນີ້ບໍ່ແມ່ນຮູບຮ່າງດຽວບໍ່? ຍັງເທື່ອເດີ. ຮູບຮ່າງສົມຜົນທົ່ວໄປຂອງຄື້ນນີ້ນະ ຈະບໍ່ມີອັນນີ້ຢູ່ທາງນອກວົງເລັບເນາະ, ກໍຄືເຮົາຕ້ອງຄູນເຂົ້າໄປກ່ອນ ເພື່ອໃຫ້ມັນເປັນສົມຜົນທົ່ວໄປຂອງຄື້ນເນາະ. ເຮົາຕ້ອງຄູນປີນີ້ເຂົ້າໄປໃນເສຍກ່ອນເນາະ. ເມື່ອເຮົາຄູນປີເຂົ້າໄປ ເຮົາຈະໄດ້ຫຍັງ? ຫ້າຊິນຄູນປີເຂົ້າໄປຫານີ້ ຫ້າຊິນຄູນ 0.5 ປີ x ບວກຄູນປີເຂົ້າໄປນີ້ 10 ປີ 10 ປີ t ແມ່ນບໍ່? ເວລານີ້ມັນຢູ່ໃນຮູບຮ່າງຂອງສົມຜົນທົ່ວໄປລະເນາະ. ຫຼັງຈາກທີ່ເຮົາໄດ້ຈັ່ງຊີ້ແລ້ວ ເຮົາກໍທຽບໃສ່ສົມຜົນທົ່ວໄປ ທຽບໃສ່ສົມຜົນທົ່ວໄປ. ສົມຜົນທົ່ວໄປເຮົາແມ່ນຫຍັງລະ? ສົມຜົນທົ່ວໄປກໍຄື v ຂໍໂທດ y ເທົ່າກັບ a sin ໂອເມກາ t ຫຼືບໍ່ກະຫຍັງ 2 ປີ t ສ່ວນ t ໃຫຍ່ ບວກ 2 ປີ x ສ່ວນໃຫ້ລຳດາ ແບບນີ້ໄດ້ ແບບນີ້ໄດ້ນະ ແບບນີ້ໄດ້ ໄດ້. ຫຼັງຈາກທີ່ເຮົາໄດ້ຈັ່ງຊີ້ແລ້ວເຮັດຫຍັງຕໍ່? ເຮົາກະດຶງຂໍ້ມູນອອກມາ ເຮົາມີຫຍັງແດ່? ດຽວນີ້ເຮົາມີຫຍັງ? ເອີຍ ເຮົາເຫັນວ່າໄລຍະປ່ຽນກໍຄືໂຕ a ເທົ່າກັບ 5 ເຮົາເຫັນຫຍັງອີກ? ເຮົາເຫັນວ່າ ເຮີ້ຍ ອັນນີ້ນະ ເທົ່າກັບອັນນີ້ ເຫັນບໍ່? ອັນນີ້ມີໂຕ t ອັນນີ້ມີໂຕ t ສະແດງສາມາດຈັບເທົ່າກັນໄດ້. ອັນນີ້ມີໂຕ x ອັນນີ້ມີໂຕ x ຈັບເທົ່າກັນໄດ້. ຈັບເທົ່າກັນແລ້ວໄດ້ຫຍັງ? ຈັບເທົ່າກັນແລ້ວໄດ້ຫຍັງ? ດຽວອາຈານຈະພາໄປເຮັດໃຫ້ເບິ່ງ. ແຕ່ກ່ອນອື່ນເບິດນີ້ນະ ຢາກໃຫ້ເຮົາຂຽນສູດຄວາມໄວທີ່ເຮົາຈະໃຊ້ຊອກຄວາມໄວກ່ອນເນາະ ວ່າເຮົາຈະໃຊ້ສູດໃດ. ກໍລະນີທີ່ເຂົາຈະໃຫ້ສົມຜົນມາ ສູດທີ່ອາຈານແນະນຳກໍຄື v ເທົ່າກັບລຳດາສ່ວນ t ເນາະ v ເທົ່າກັບລຳດາສ່ວນ t ອາຈານແນະນຳສູດນີ້ເລີຍ. ເພາະວ່າຫຍັງ? ເພາະວ່າຢູ່ໃນສົມຜົນທີ່ເພິ່ນໃຫ້ມານີ້ ເຮົາຈະສາມາດຊອກຫາ t ໄດ້ ຊອກຫາລຳດາໄດ້ຊີ້ນະເນາະ. ຊອກຫາ t ແບບໃດ? ຊອກຫາລຳດາແບບໃດ? ແບບນີ້ ເບິ່ງອາຈານເດີ. ຊອກ t ກ່ອນ ຊອກ t ໂດຍການຈັບເອົາໂຕນີ້ເທົ່າກັບໂຕນີ້ຂອງສົມຜົນທົ່ວໄປຊີ້ນະ. ເຫັນບໍ່? ໂຕທີ່ມີ t ຄືກັນນີ້ຈັບເທົ່າກັນເນາະ. ຈັບເທົ່າກັນເຮົາຈະໄດ້ຫຍັງ? ເຮົາຈະໄດ້ 10 ປີ t ເທົ່າກັບ 2 ປີ t ສ່ວນ t ໃຫຍ່ ອັນເນາະ. ຖອນເອົາ t ໃຫຍ່ t ໃຫຍ່ ຍ້າຍ t ໃຫຍ່ຂຶ້ນໄປ ຍ້າຍໂຕນີ້ລົງມາເນາະ. ໄດ້ຫຍັງ? ໄດ້ 2 ປີ t ສ່ວນໃຫ້ 10 ປີ t ຕັດກັນອອກເນາະ. ຕັດ t ຕັດປີ ໄດ້ຮອນໃຫ້ 2 ເຫຼືອ 1 ສ່ວນ 5 ເນາະ. ສະແດງວ່າ t ເທົ່າກັບ 1 ສ່ວນ 5 1 ສ່ວນ 5 ກໍຊິອອກຢູ່ 0.2 ເນາະ 0.2 ວິ. ອັນນີ້ແມ່ນໂຕ t ທີ່ເຮົາຊອກໄດ້ເນາະ. ບັດນີ້ເຮົາໄປຊອກຫາໂຕລຳດາ ຊອກຫາໂຕລຳດາ ເຮົາກະຈັບເອົາກ້ອນນີ້ທີ່ມີລຳດາ ທີ່ມີ x ນຳ ມາເທົ່າກັບກ້ອນນີ້ທີ່ມັນມີ x ນຳຊີ້ນະ. ແລະ ນີ້ຄືວິທີການເນາະ ວິທີການຊອກລຳດາໂດຍການຈັບຫຍັງ? ໂດຍການຈັບຫຍັງ? ຈັບ 2 ປີ x ສ່ວນລຳດາ ເທົ່າກັບ 0.5 ປີ x ເນາະ ເທົ່າກັບ 0.5 ປີ x ໂອເຄ. ຫຼັງຈາກນັ້ນເຮົາຍ້າຍລຳດາຂຶ້ນໄປ ຍ້າຍລຳດາຂຶ້ນໄປກໍຍ້າຍ 0.5 ປີ x ລົງມາເນາະ. ຖອນເອົາລຳດານະ ໄດ້ລຳດາເທົ່າກັບຫຍັງ? ເທົ່າກັບ 2 ປີ x ສ່ວນໃຫ້ 0.5 ປີ x ຕັດກັນຄືເກົ່າ ປີ x ປີ x ຕັດກັນ ເຫຼືອ 2 ສ່ວນ 0.5 2 ສ່ວນ 0.5 ກໍຊິອອກເປັນຫຍັງ? ກໍຊິອອກເປັນໄດ້ລຳດາເທົ່າກັບ 4 ແມ່ນບໍ່? ໄດ້ລຳດາເທົ່າກັບ 4 ນະ 1 ສ່ວນ 2 ໂອເຄ ແມ່ນແລ້ວ ລຳດາເທົ່າກັບ 4 4. ຂໍ້ນີ້ນີ້ເພິ່ນບອກຂໍ້ມູນບໍ່ລະອຽດປານໃດເນາະ ເພິ່ນບໍ່ໄດ້ບອກເຮົາວ່າ x ນີ້ມີຫົວໜ່ວຍຫຍັງ t ມີຫົວໜ່ວຍຫຍັງນະ. x ໃນສົມຜົນນີ້ມີຫົວໜ່ວຍຫຍັງ t ມີຫົວໜ່ວຍຫຍັງ ເພິ່ນບໍ່ໄດ້ບອກເຮົາ. ຄວາມຈິງແລ້ວໂຈດຖ້າຫາກວ່າຈະລະອຽດແທ້ໆ ຄວນບອກຫົວໜ່ວຍຂອງ x ແລະ ຄວນບອກຫົວໜ່ວຍຂອງ t ເນາະ ເພາະຫົວໜ່ວຍຂອງ x ນີ້ ມັນຊິໃຊ້ໄວ້ບອກຫົວໜ່ວຍຂອງລຳດາຊີ້ນະ ເຫັນບໍ່? ເມື່ອເຂົາເຈົ້າບໍ່ບອກຫົວໜ່ວຍຂອງ x ຫົວໜ່ວຍຂອງລຳດາ ມັນກະບໍ່ຮູ້ຊິໃສ່ເນາະ. ແຕ່ວ່າອາຈານເດົາໆ ໃນຂໍ້ນີ້ເຂົາເຈົ້າໜ້າຈະກຳນົດໃຫ້ລຳດາມີຫົວໜ່ວຍເປັນຊັງຕີແມັດ ມີຫົວໜ່ວຍເປັນຊັງຕີແມັດເນາະ ເພາະອາຈານເບິ່ງຈາກຄຳຕອບໄດ໋ ອາຈານເບິ່ງຈາກຕົວເລືອກເນາະ. ຫຼັງຈາກທີ່ເຮົາໄດ້ລຳດາ ໄດ້ t t ເທົ່າກັບ 0.2 ລຳດາເທົ່າກັບ 4 ຊັງຕີແມັດແລ້ວ ລອງເບິ່ງດູ ຖ້າເຮົາແທນລຳດາດ້ວຍຫົວໜ່ວຍຊັງຕີແມັດ ເຮົາຈະໄດ້ v ຕາມຕົວເລືອກນີ້ບໍ່ເນາະ? ລຳດາເທົ່າກັບ 4 4 ຫານຫຍັງ? 4 ຫານ 0.2 4 ຫານ 0.2 ອອກເທົ່າໃດ? ອອກ v ເທົ່າກັບ 0.2 2 ຄູນ 10 ກຳລັງລົບ 1 ອອກ 2 ຄູນ 10 ກຳລັງ 1 ອອກ 20 ບໍ່? 20 ຊັງຕີແມັດຕໍ່ວິ. ຄັນຫາກວ່າຮູ້ໜ່ວຍເປັນຊັງຕີແມັດໄດ໋ ຄຳຕອບກໍຊິແມ່ນຂໍ້ B ເນາະ. ແລ້ວອາຈານລອງຫານຄັກແນ່ເບິ່ງເດີ 4 ຫານ 0.2 20 ຊັງຕີແມັດເນາະ. ຖ້າຫາກວ່າເຮົາກຳນົດໃຫ້ລຳດາເປັນ 4 ຊັງຕີແມັດເນາະ ຖ້າຫາກວ່າກຳນົດໃຫ້ລຳດາເປັນແມັດນີ້ ມັນກໍຊິບໍ່ອອກຕາມຕົວເລືອກນີ້. ເພາະສະນັ້ນແລ້ວ ໜ້າຈະແມ່ນລຳດາເທົ່າກັບຫົວໜ່ວຍຊັງຕີແມັດນັ້ນແຫຼະເນາະ. ໄປຕໍ່ຂໍ້ທີ 10 ຕໍ່ຂໍ້ທີ 10 ຂໍ້ໃດບໍ່ແມ່ນຄື້ນແມ່ເຫຼັກໄຟຟ້າ? ຂໍ້ໃດບໍ່ແມ່ນຄື້ນແມ່ເຫຼັກໄຟຟ້າເນາະ? ຄືເຮົາຕ້ອງຮູ້ຄຸນລັກສະນະຂອງຄື້ນແມ່ເຫຼັກໄຟຟ້າເສຍກ່ອນ ຈຶ່ງຈະຕອບຂໍ້ນີ້ໄດ້ເນາະ. ຄຸນລັກສະນະຂອງຄື້ນແມ່ເຫຼັກໄຟຟ້າກໍຄື ຄື້ນແມ່ເຫຼັກໄຟຟ້ານະ ແມ່ນຄື້ນທີ່ບໍ່ອາໄສຕົວກາງໃນການເຄື່ອນທີ່ຈາກຈຸດໜຶ່ງໄປຫາຈຸດໜຶ່ງເນາະ. ນັ້ນແລ້ວ ຖ້າຄື້ນໃດບໍ່ອາໄສຕົວກາງໃນການເຄື່ອນທີ່ ສະແດງວ່າຄື້ນນັ້ນແມ່ນຄື້ນໄຟຟ້າແມ່ເຫຼັກ. ສ່ວນຄື້ນທີ່ອາໄສຕົວກາງໃນການເຄື່ອນທີ່ ຄື້ນນັ້ນຈະບໍ່ແມ່ນຄື້ນໄຟຟ້າແມ່ເຫຼັກເນາະ. ເຊິ່ງຈາກທີ່ເຮົາຮຽນມາ ເຮົາຈະເຫັນວ່າຫຍັງ? ຄື້ນສຽງນີ້ ຄື້ນສຽງນີ້ເປັນຄື້ນທີ່ຕ້ອງອາໄສອາກາດເປັນຕົວກາງໃນການເຄື່ອນທີ່. ຖ້າຫາກວ່າບໍ່ມີອາກາດ ສຽງຈະບໍ່ສາມາດເຄື່ອນທີ່ຈາກຈຸດໜຶ່ງໄປຫາຈຸດໜຶ່ງໄດ້ເນາະ. ຄຳຕອບຄືຂໍ້ D ເດີ ຄື້ນໃດບໍ່ແມ່ນຄື້ນແມ່ເຫຼັກໄຟຟ້າ ຂໍ້ໃດບໍ່ແມ່ນຄື້ນແມ່ເຫຼັກໄຟຟ້າເນາະ. ໄປຕໍ່ຂໍ້ທີ 11 ຂໍ້ທີ 11 ຂໍ້ທີ 11 ເປັນຄື້ນຈັ້ງບໍ່? ຂໍ້ທີ 11 ເປັນຄື້ນຈັ້ງ. ຄື້ນຈັ້ງໃນເສັ້ນເຊືອກ ມີໄລຍະຫ່າງລະຫວ່າງຂອດຄື້ນ ແລະ ທ້ອງຄື້ນທີ່ຖັດກັນເທົ່າກັບເທົ່ານີ້ເນາະ. ຖ້າຄື້ນມີຄວາມໄວ ຄວາມໄວແມ່ນຕົວ V ຄວາມຍາວຄື້ນແມ່ນເທົ່າໃດ? ຖາມຫາລຳດາ ຖາມຫາລຳດາເນາະ. ບາງຄົນອາດຈະບອກວ່າ ເອີຍ ຖາມຫາຄວາມຖີ່ ບໍ່ແມ່ນຖາມຫາລຳດາ ຖາມຫາຄວາມຖີ່ ຖາມຫາຄວາມຖີ່ F ເນາະ ຖາມຫາຄວາມຖີ່ F. ຄືຂໍ້ນີ້ນີ້ ບາງຄົນອາດຈະເຂົ້າໃຈວ່ານີ້ຄືລຳດາ ແຕ່ນີ້ບໍ່ແມ່ນເດີ. ອັນນີ້ນະແມ່ນໄລຍະຫ່າງຈາກຂອດຄື້ນຫາທ້ອງຄື້ນທີ່ຖັດກັນເນາະ. ຖ້າເຮົາຢາກຮູ້ວ່າອັນນີ້ແມ່ນຫຍັງນີ້ນະ ເຮົາລອງແຕ້ມຄື້ນອອກມາກ່ອນເດີ. ນີ້ອາຈານຈະແຕ້ມຄື້ນອອກມາກ່ອນ. ເຂົາເຈົ້າບອກວ່າໄລຍະຫ່າງລະຫວ່າງທ້ອງຄື້ນຫາຂອດຄື້ນເນາະ. ທ້ອງຄື້ນໝາຍເຖິງອັນນີ້ ທ້ອງຄື້ນ ທ້ອງຄື້ນໝາຍເຖິງອັນນີ້ ທ້ອງຄື້ນ. ຂອດຄື້ນໝາຍເຖິງອັນນີ້ ຂອດຄື້ນນີ້ ຂອດຄື້ນນີ້ ຂອດຄື້ນ ຂອດຄື້ນ ຂອດຄື້ນ. ທັງລຸ່ມນີ້ເອີ້ນວ່າທ້ອງຄື້ນ ທັງເທິງເອີ້ນວ່າສັນຄື້ນເນາະ. ເຂົາເຈົ້າບອກວ່າໄລຍະຫ່າງຈາກຂອດຄື້ນຫາທ້ອງຄື້ນທີ່ຖັດກັນ ໝາຍເຖິງເປັນໄລຍະຫ່າງຈາກຂອດນີ້ຫາຈຸດນີ້ນະ. ຕົວໄລຍະຫ່າງຕົວນີ້ແມ່ນ 10 ຊັງຕີແມັດ. ສະນັ້ນແລ້ວໄລຍະຫ່າງອັນນີ້ບໍ່ແມ່ນລຳດາເນາະ ເພາະວ່າລຳດານີ້ໝາຍເຖິງໄລຍະຫ່າງຈາກນີ້ຫານີ້ຈຶ່ງແມ່ນລຳດາ. ອັນຕາ ນີ້ນະ ຈຶ່ງແມ່ນລຳດາໄດ້. ໄລຍະຫ່າງຈາກຂອດຫາຂອດເປັນລຳດາສ່ວນສອງ ຕົວນີ້ນະ ຈາກຂອດຫາຂອດນະແມ່ນລຳດາສ່ວນສອງເນາະ. ສະນັ້ນຈາກຂອດຫາທ້ອງກໍຄືເປັນເຄິ່ງໜຶ່ງຂອງລຳດາສ່ວນສອງອີກ. ຈາກຂອດຫາທ້ອງນີ້ນະ ຂອດຫາທ້ອງທີ່ຖັດກັນເດີ ຈະເທົ່າກັບລຳດາສ່ວນສີ່ ຂອດຫາຂອດເທົ່າກັບລຳດາສ່ວນສອງນະ. ໄດ້ ຂອດຫາຂອດເທົ່າກັບລຳດາສ່ວນສອງ ຫຼືວ່າທ້ອງຫາທ້ອງກໍໄດ້ ທ້ອງຫາທ້ອງກໍເທົ່າກັບລຳດາສ່ວນສອງເຊັ່ນກັນ. ອັນນີ້ນີ້ແມ່ນເຮົາໄປເບິ່ງລາຍລະອຽດຢູ່ໃນເນື້ອໃນຂອງຄື້ນຈັ້ງຫັ້ນເດີເນາະ. ທ້ອງຫາທ້ອງທີ່ຕິດກັນເທົ່າກັບລຳດາສ່ວນສອງ ຂອດຫາຂອດທີ່ຕິດກັນເທົ່າກັບລຳດາສ່ວນສອງເນາະ. ສັນຫາສັນທີ່ຕິດກັນເທົ່າກັບລຳດາສ່ວນສອງເນາະ. ສັນຫາສັນທີ່ຕິດກັນກໍເທົ່າກັບລຳດາສ່ວນສອງເຊັ່ນກັນ. ແຕ່ຂອດຫາທ້ອງທີ່ຕິດກັນ ຫຼື ຂອດຫາສັນທີ່ຕິດກັນນີ້ນະ ແມ່ນລຳດາສ່ວນສີ່ເດີເນາະ. ໃນໂຈດເຂົາເຈົ້າບອກວ່າຫຍັງ? ເຂົາເຈົ້າບອກວ່າ ໄລຍະຫ່າງລະຫວ່າງຂອດຄື້ນ ແລະ ທ້ອງຄື້ນທີ່ຕັດກັນແມ່ນເທົ່ານີ້ເນາະ. ສະແດງວ່າອັນນີ້ແມ່ນໄລຍະຫ່າງຈາກຂອດຄື້ນຫາທ້ອງຄື້ນ ກໍຄື 10 ຊັງຕີແມັດນີ້ ແມ່ນເທົ່າກັບລຳດາສ່ວນສີ່ ຕາ ອັນຕິເນາະ. 10 ຊັງຕີແມັດແມ່ນເທົ່າລຳດາສ່ວນສີ່ ບໍ່ແມ່ນເທົ່າລຳດາເດີ. 10 ຊັງຕີແມັດເປັນໄລຍະຫ່າງຈາກຂອດຫາທ້ອງ ສະແດງວ່າຈາກຂອດຫາທ້ອງເຮົາແທນດ້ວຍເລກ 10 ສະແດງວ່າ 10 ເທົ່າກັບລຳດາສ່ວນສີ່ຊີ້ນະເນາະ. ເມື່ອ 10 ເທົ່າກັບລຳດາສ່ວນສີ່ ເຮົາຈະໄດ້ລຳດາເທົ່າຫຍັງ? ເຮົາຈະໄດ້ລຳດາເທົ່າກັບ 40 ຊັງຕີແມັດເດີ ເພາະອັນນີ້ເປັນຊັງຕີ 40 ຊັງຕີແມັດເນາະ. ນີ້ຄືສິ່ງທີ່ເຮົາໄດ້. ເຮົາມີລຳດາ ເຮົາມີ V ນະ ເຮົາສາມາດຊອກຫາ F ໄດ້ຈາກສູດ ຊອກ F ຈາກສູດ V ເທົ່າລຳດາຄູນ F V ເທົ່າລຳດາຄູນ F ເນາະ F ເທົ່າ V ສ່ວນລຳດາ. ແຕ່ຢ່າລືມວ່າ V ຂອງເຮົາມີຫົວໜ່ວຍເປັນແມັດຕໍ່ວິ. ລຳດາເຮົາກໍຕ້ອງປ່ຽນເປັນແມັດເນາະ ກໍຄືປ່ຽນໃຫ້ຫົວໜ່ວຍຂອງພວກມັນສອດຄ່ອງກັນ. ລຳດາປ່ຽນເປັນແມັດຈະເທົ່າກັບເທົ່າໃດ? ແມັດໄດ້ 4 ຊັງຕີເທົ່າກັບ 0.4 ເນາະ. ສະແດງວ່າເທົ່າກັບຫຍັງ? ສະແດງວ່າຈະເທົ່າກັບ 8 ຫານ 0.4 8 ຫານ 0.4 ກໍອອກຢູ່ ອອກ 20 ບໍ່? ອອກ 20 ບໍ່ເນາະ? ອອກ 20 8 ຫານ 0.4 ອອກ 20 ເນາະ. ສະແດງວ່າ F ອອກຢູ່ 20 ເຮີດເນາະ F ອອກຢູ່ 20 ເຮີດ. F ອອກຢູ່ 20 ເຮີດ. ຄຳຕອບແມ່ນຂໍ້ B ເນາະ. ຄຳຕອບທີ່ຖືກຕ້ອງແມ່ນຂໍ້ B. ໄປຕໍ່ຂໍ້ທີ 12 ມີຈັກຂໍ້? ໂອ້ ມີ 14 ຂໍ້ເນາະ. ຕໍ່ຂໍ້ທີ 12 ຂໍ້ທີ 12 ໃຫ້ສົມຜົນມາອີກແລ້ວ ເຫັນບໍ່? ຂໍ້ທີ 12 ໃຫ້ສົມຜົນມາອີກແລ້ວ. ເຂົາຈະໃຫ້ສົມຜົນມາຄື ຄື້ນຂະບວນໜຶ່ງສັ່ນໄກວຕາມສົມຜົນອັນນີ້ເນາະ. ໃນນີ້ x ແລະ y ຄິດໄລ່ເປັນຊັງຕີແມັດ. ນີ້ຄືໂຈດທີ່ມີຄວາມລະອຽດສູງ ຄືຕ້ອງບອກຫົວໜ່ວຍຂອງ x ບອກຫົວໜ່ວຍຂອງ y ຊີ້ນະ. ຫົວໜ່ວຍຂອງ x ກັບຫົວໜ່ວຍຂອງລຳດາຈະເປັນຫົວໜ່ວຍດຽວກັນເດີ. ຫົວໜ່ວຍຂອງ y ກໍຄືຫົວໜ່ວຍຂອງສົມຜົນນີ້ແຫຼະເນາະ. ສ່ວນ t ມີຫົວໜ່ວຍເປັນວິຊີ້ນະ. ໄດ້ ກໍຈະຖາມຫາຄວາມຍາວຄື້ນ ຄວາມຍາວຄື້ນກໍຄືຖາມຫາລຳດາ. ງ່າຍເນາະ ຖ້າຖາມຫາລຳດາ ຖາມຫາ t ຖາມຫາ f ຖາມຫາ v ງ່າຍ. ກໍລະນີທີ່ເຂົາເຈົ້າໃຫ້ສົມຜົນມາເນາະ ຄືສົມຜົນທີ່ເຂົາເຈົ້າໃຫ້ມານີ້ ຄືອາຈານເບິ່ງມັນຍັງບໍ່ແມ່ນຮູບຮ່າງທົ່ວໄປຂອງສົມຜົນເທື່ອເນາະ. ເຮົາຕ້ອງແປງໃຫ້ມັນຢູ່ໃນຮູບຮ່າງທົ່ວໄປຂອງສົມຜົນ. ແບບໃດ? ເຮົາຕ້ອງຄູນໃຫ້ 2 ປີເຂົ້າໄປໃນວົງເລັບກ່ອນເນາະ. ສະນັ້ນເຮົາຈະໄດ້ 6 ຊິນຫຍັງ ຄູນ 2 ປີເຂົ້າໄປກາຍເປັນ 2 ປີ t ຄູນ 2 ປີເຂົ້າໄປກາຍເປັນ 2 ປີ x ສ່ວນໃຫ້ລຳດາເນາະ. ອັນນີ້ຈຶ່ງແມ່ນສົມຜົນທີ່ຢູ່ໃນຮູບຮ່າງທົ່ວໄປຂອງສົມຜົນຄື້ນເນາະ. ຈາກສົມຜົນດັ່ງກ່າວ ຖ້າຫາກວ່າເຮົາທຽບໃສ່ກັບສົມຜົນທົ່ວໄປ ເຮົາຈະເຫັນຫຍັງ? ເຮົາຈະເຫັນຫຍັງ? ເຮົາຈະສາມາດຂຽນຊີ້ໄດ້. ອັນນີ້ສົມຜົນທົ່ວໄປນີ້ ສົມຜົນທົ່ວໄປຈະເປັນຊີ້. ສົມຜົນທົ່ວໄປຄື y ເທົ່າກັບ a ຊິນໂອເມກາ t ລົບ 2 ປີ x ສ່ວນລຳດາ. ໂຈດຕ້ອງການຊອກຫາລຳດາຕະ. ໂຈດຕ້ອງການຊອກຫາລຳດາ ເຮົາສາມາດຈັບກ້ອນນີ້ກັບກ້ອນນີ້ເທົ່າກັນໄດ້ເນາະ. ປຽບທຽບສຳປະສິດ ສຳປະສິດຂອງມັນຈະເທົ່າກັນເນາະ. ເຮົາຈະໄດ້ຫຍັງ? ເຮົາຈະໄດ້ 2 ປີ x ສ່ວນ ໂອ້ ອາຈານຂຽນຜິດເນາະ ມັນຕ້ອງສ່ວນຫຍັງ? ຢູ່ນີ້ຕ້ອງສ່ວນ 4 ເນາະ ສ່ວນ 4 2 ປີ x ສ່ວນ 4 ເທົ່າກັບຫຍັງ? ເທົ່າກັບ 2 ປີ x ສ່ວນລຳດາເນາະ ສ່ວນລຳດາເນາະ. ຫຼັງຈາກນັ້ນຖອນເອົາລຳດາ ລຳດາເທົ່າກັບຫຍັງ? ລຳດາເທົ່າກັບ 2 ປີ x ຄູນ 4 ສ່ວນ 2 ປີ x ເນາະ. ສະແດງວ່າລຳດາເທົ່າກັບ 4 ຊັງຕີແມັດ ລຳດາເທົ່າກັບ 4 ຊັງຕີແມັດ. ຄຳຕອບແມ່ນຂໍ້ C ເນາະ ສຳລັບຂໍ້ທີ 12 ຂໍ້ທີ 12. ເຮົາໄປເບິ່ງຂໍ້ທີ 13 13 ນີ້ອອກສົມຜົນຄ່ອນຂ້າງຫຼາຍ ອອກເປັນສົມຜົນຄ່ອນຂ້າງຫຼາຍເນາະ. ໂອເຄ ສະນັ້ນແລ້ວເຮົາຕ້ອງ ນີ້ແຫຼະ ເຮົາຕ້ອງແກ້ບົດເລກກໍລະນີທີ່ເພິ່ນໃຫ້ສົມຜົນມາໃຫ້ເປັນຢ່າງໜ້ອຍ ເຮົາຈຶ່ງຈະສາມາດແກ້ບົດເລກໃນພາກຂອງຄື້ນກົນຈັກໄດ້ເນາະ. ໄປເບິ່ງຂໍ້ທີ 13 ຂໍ້ທີ 13 ແລະ ຕາມທີ່ອາຈານສັງເກດອີກກໍຄື ສົມຜົນທີ່ເພິ່ນໃຫ້ມາ ສ່ວນໃຫຍ່ຍັງມາລັອກເຮົາຢູ່ບ່ອນນີ້ ເຫັນບໍ່? ເພິ່ນເອົາອັນປີ ເອົາອີ່ຫຍັງມາຢູ່ທາງໜ້ານີ້ນະເນາະ ເຊິ່ງຖ້າຫາກວ່າເຮົາບໍ່ລະວັງ ຄືເຮົາແກ້ໄປບໍ່ເປັນແນ່ນອນເນາະ. ໂອເຄ ອາຈານບໍ່ຮູ້ແຫຼະວ່າເຂົາເຈົ້າໃຫ້ຊອກຫຍັງ ແຕ່ວ່າອາຈານຈະແປງສົມຜົນດັ່ງກ່າວໃຫ້ຢູ່ໃນຮູບຮ່າງຂອງສົມຜົນທົ່ວໄປຊະກ່ອນ ນີ້ ໂດຍການຄູນ x ເຂົ້າໄປ. ເວລາຄູນ x ເຂົ້າໄປຈະໄດ້ຫຍັງ? ໄດ້ x ສ່ວນ 2 ເນາະ ໄດ້ x ຄູນ t ສ່ວນ 2 ເນາະ ແລ້ວກໍລົບໃຫ້ ຂໍໂທດ ຄູນ p ເຂົ້າໄປ ໄດ້ p ຄູນ t ສ່ວນ 2 ຄູນ p ເຂົ້າມານີ້ກໍກາຍເປັນ px ສ່ວນ 10 ເນາະ. ໄດ້ ນີ້ຄືຮູບຮ່າງສົມຜົນທົ່ວໄປ ນີ້ຄືຮູບຮ່າງຂອງສົມຜົນທີ່ອາຈານຈະໃຊ້ນະ ທີ່ອາຈານຈະໃຊ້. ໂອເຄ ເຂົາຈະຖາມຫາຄວາມໄວ ເຂົາຈະຖາມຫາຄວາມໄວ. ຄວາມໄວນີ້ກະ ອາຈານກໍຊິໃຊ້ສູດ ຄືອາຈານໄດ້ແນະນຳໄປກ່ອນໜ້ານີ້ ວ່າຖ້າເຂົາເຈົ້າໃຫ້ສົມຜົນມາ ຄວາມໄວເຮົາຄວນໃຊ້ສູດລຳດາສ່ວນ t ໃຫຍ່. ຫຼັງຈາກນັ້ນເຮົາໄປຊອກຫາ t ໃຫຍ່ ໂດຍການຊອກຫາ t ໃຫຍ່ ຊອກຫາລຳດາ ໂດຍການທຽບສຳປະສິດຂອງສົມຜົນທີ່ເພິ່ນໃຫ້ມາໃສ່ກັບສົມຜົນທົ່ວໄປນະ. ມາຮອດນີ້ເຮົາໜ້າຈະສາມາດເຮັດໄວໄດ້ແລ້ວແຫຼະເນາະ. ຈັບໂຕນີ້ເທົ່າກັບຫຍັງ? pt ສ່ວນ 2 ເທົ່າກັບ 2 pt ສ່ວນ t ໃຫຍ່ ແມ່ນບໍ່? ອັນນີ້ແມ່ນດຶງອອກມາຈາກສົມຜົນທົ່ວໄປເນາະ. ຖອນເອົາ t ຖອນເອົາ t ໃຫຍ່ t ໃຫຍ່ເທົ່າກັບຫຍັງ? ເທົ່າກັບ 2 pt ຄູນ 2 ຄູນຕົວນີ້ຂຶ້ນໄປເນາະ ສ່ວນໃຫ້ pt ຕັດກັນ ຕຶດ ຕຶດ ເນາະ ສະແດງວ່າ t ເທົ່າກັບ 4 ວິ t ເທົ່າກັບ 4 ວິນະ. ບັດນີ້ເຮົາໄປຊອກຫາລຳດາ ຊອກລຳດາ ກໍເຮັດແບບເກົ່າເນາະ ກໍຈັບຕົວນີ້ເທົ່າກັບຫຍັງ? ເທົ່າກັບ 2 px ສ່ວນລຳດາເນາະ ກໍຄືຈັບ px ສ່ວນ 10 ຫັ້ນ ເທົ່າກັບ 2 px ສ່ວນລຳດາ ແລ້ວຖອນເອົາລຳດາ. ລຳດາເທົ່າກັບຫຍັງ? ຄູນຕົວນີ້ຂຶ້ນໄປ ຄູນຕົວນີ້ຂຶ້ນໄປ ເທົ່າກັບ 2 px ຄູນໃຫ້ 10 ສ່ວນໃຫ້ ຍ້າຍຕົວນີ້ລົງມາ px ເນາະ ຕັດ ຕຶດ ຕຶດ ສະແດງວ່າລຳດາເທົ່າກັບ 20 ຫົວໜ່ວຍເປັນຊັງຕີແມັດເດີນະ. ຄິດວ່າຫົວໜ່ວຍເປັນຊັງຕີແມັດແຫຼະ ເພາະວ່າເບິ່ງຄວາມໄວມັນເນາະ. ຄືຂໍ້ນີ້ນີ້ ເຂົາເຈົ້າກໍບໍ່ໄດ້ບອກຫົວໜ່ວຍຂອງ x ຫົວໜ່ວຍຂອງລຳດາເຂົາເຈົ້າບໍ່ໄດ້ບອກເນາະ. ໂອເຄ ສະຫຼຸບຄືເຮົາມີ t ເທົ່າກັບ 4 ແລະກະເຮົາມີລຳດາເທົ່າກັບ 20 ເນາະ. ສະນັ້ນ v ຂອງເຮົາຈາກສູດ v ເທົ່າກັບລຳດາສ່ວນ t ເຮົາສາມາດແທນໄດ້ກໍຄືເທົ່າກັບ 20 ສ່ວນໃຫ້ 4 ໄດ້ v ອອກຢູ່ 5 ແມັດຕໍ່ວິເນາະ. ຂໍໂທດ ຕ້ອງເປັນ 5 ຊັງຕີແມັດຕິ ເພາະວ່າເຮົາໃຊ້ລຳດາໃນຫົວໜ່ວຍຊັງຕີແມັດເນາະ 5 ຊັງຕີແມັດຕໍ່ວິ. ຄຳຕອບຄືຂໍ້ B ນະ ຂໍ້ B. ໄປເບິ່ງຂໍ້ສຸດທ້າຍ ຂໍ້ສຸດທ້າຍ ຂໍ້ທີ 14 ຂໍ້ທີ 14 ລວດເສັ້ນໜຶ່ງຍາວ 1.5 ແມັດ ມັດໃຫ້ເຄັ່ງໄວ້ທັງສອງສົ້ນ ຖ້າດີດໃຫ້ເກີດເປັນຄື້ນຈັ້ງ ໂອເຄ ເປັນຄື້ນຈັ້ງ ຕົວນີ້ເປັນຄວາມຍາວຂອງເສັ້ນເຊືອກເນາະ. ຖ້າດີດໃຫ້ເປັນຄື້ນຈັ້ງທີ່ມີຄວາມຖີ່ຕ່ຳສຸດ ຄວາມຖີ່ຕ່ຳສຸດໝາຍເຖິງຄວາມຖີ່ທີ່ມີ ໝາຍເຖິງຄື້ນຈັ້ງດັ່ງກ່າວມີພຽງໜຶ່ງລູກຄື້ນເດີ. ຄວາມຖີ່ຕ່ຳສຸດສະແດງວ່າຄື້ນຈັ້ງດັ່ງກ່າວມີພຽງໜຶ່ງລູກຄື້ນເນາະ. ຈະມີຄວາມຍາວເທົ່າໃດ? ຖາມຫາລຳດາເຊັ່ນເກົ່າ. ມີຄວາມຍາວເທົ່າໃດ? ຖາມຫາລຳດາ. ຈາກສູດຫຍັງ? ລຳດາເທົ່າກັບ 2 L ສ່ວນ N ຄືອາຈານເວົ້າເມື່ອກີ້ນີ້ ຖ້າຄວາມຖີ່ຕ່ຳສຸດສະແດງວ່າ N ເທົ່າ 1 ເນາະ. ເມື່ອ N ເທົ່າ 1 ເຮົາໃຊ້ລຳດາເທົ່າກັບ 2 ຄູນໃຫ້ L L ແມ່ນ 1.5 1.5 ສ່ວນ 1 ອອກຢູ່ 3 ແມັດເນາະ. ລຳດາເທົ່າກັບ 3 ແມັດ. ຄຳຕອບແມ່ນຂໍ້ C ເນາະ ນັ້ນແມ່ນຂໍ້ທີ 14 ໄດ້ ແມ່ນບໍ່? ພວກເຮົາເບິ່ງຄືນເບິ່ງວ່າບົດເລກທີ່ເພິ່ນອອກກ່ຽວກັບຄື້ນກົນຈັກນີ້ມີອີ່ຫຍັງແດ່. ຄືອາຈານເວົ້າໄປໃນເບື້ອງຕົ້ນວ່າໃຫ້ເຮົາຂຽນສູດວ່າ ເຮີ້ຍ ມີສູດຫຍັງແດ່ທີ່ເພິ່ນອອກເນາະ ເປັນການສະຫຼຸບໄວ້ເລີຍ ເພື່ອໃຊ້ໄວ້ທວນຄືນເນາະ ກ່ອນທີ່ເຮົາຈະເສັງ. ໃຫ້ພວກເຮົາເບິ່ງຄືນເນາະ. ສຳລັບວິດີໂອນີ້ແມ່ນກະຈົບພຽງສ່ຳນີ້. ດຽວວິດີໂອຕໍ່ໄປເຮົາຈະໄປຕໍ່ເລື່ອງຄື້ນສຽງເນາະ.